ນີ້ບໍ່? ເດ້ ເລີ່ມແຈກແລ້ວພີ່ນ້ອງ. ເຫັນແລ້ວບໍ່ອ້າຍມັນນີ້? ກາລູກ ກາລູກ. ຄືບໍ່ຂໍຂະໜົມນຳພວກນີ້ມາ. ນີ້ ຂອບຄຸນ. ເຂົ້າບຸນຄ່ະ. ໄປແຈກຂອງ ໄປແຈກເຄື່ອງ ແຈກເຄື່ອງຫຼານໄປ. ລຸກ ລຸກ ໄປແຈກເຄື່ອງຫຼານໄປ. ບໍ່ມີ ເມືອກ່ອນເດີ. ມີວຽກບໍ່? ມີບໍ່? ມີ ບໍ່ມີ. ບໍ່ຈັກຊິ ຈັກຊິ. ເດ້ ເດ້ ຍາຍເຄື່ອງຄັນນີ້ເດ້. ບໍ່ມີຫຍັງກໍໄດ້. ຝົນຕົກ ຝົນຕົກ. ແຈກເຄື່ອງຫວານ ຂອງຫວານ ຂອງຫວານ. ມັນບໍ່ເບິດຢູ່ນີ້ກໍອຸ້ມໄປແຈກຢູ່ນີ້ບໍ່? ເປັນດຳ ເປັນດຳ ມັນບໍ່ເບິດຢູ່ນີ້ກໍອຸ້ມໄປແຈກຢາຍໄປເລີຍໂລດ. ເພິ່ນສັນເຂົ້າແລ້ວຫວາ? ສັນເຂົ້າແລ້ວລະບໍ່? ໄປ ໄປ ໄປຢາຍຢູ່ອັນນ້ຳດຳ ໄປຢາຍຢູ່ອັນນັ້ນພຸ້ນ ສາລາພຸ້ນ ໃຫ້ໄປແຂກທາງອື່ນ ໄປ ເອົາເດີບາດນີ້. ເອົາແມ່ ເອົາໄປແຈກ. ເບິ່ງນະ ມັນຄາຕົວນີ້ແຈກບໍ່ ຕົວນ້ອຍນີ້ກໍໄດ້ ບໍ່ໄດ້ແຈກເດ້ຕົວນ້ອຍນີ້. ເຕີມ ເຈົ້ານັ່ງຢູ່ນີ້ກັບແມ່. ເພິ່ນໄປພຸ້ນແຫຼະ ເພິ່ນຍັງໂສດຢູ່ພີ່ນ້ອງ. ບໍ່ໄດ້ຫຼາຍໄດ້ເລີຍ. ແມ່ ແມ່ ເອົາໄປຢາດ ນ້ຳຢາດ ເອົາໄປຢາດ ນ້ຳຢາດທຳບຸນ ໄປຢາດຂໍພອນ. ເຂົ້າມານຳກັນທັງໃດແດ່ ອາດຕະມາກໍບໍ່ເຂົ້າໃຈເດີ ທາງບ້ານໃດ ທາງສົມບອກສົມພອນ. ຂອງຫວານ ຂອງຫວານ. ທາງນັ້ນຕົວໜຶ່ງ. ຂໍອະນຸຍາດເດີເນາະ ນັກຟ້ອນນັກເຕັ້ນເຮົາ ນັກຟ້ອນນັກເຕັ້ນນີ້ກະກະຕຽມເດີເນາະ ເຈົ້າພາບ ເຈົ້າພາບບ້ານ. ພິທີທາງສາສະໜາກໍໄດ້ສິ້ນສຸດລົງແລ້ວ ສະນັ້ນຂໍຮຽນເຊີນເດີບັນດາແຂກຕ່າງເມືອງ ສະຖານທີ່ກະ ແຂກທີ່ເດີນທາງມາຈາກທາງຊ້າຍທາງຂວາ ກໍຂໍໃຫ້ເພິ່ນມີແຮງມາເອົາບຸນເອົາທານນຳກັນ ໂດຍທີ່ທາງສາລາໂຮງທຳບ້ານທ່າກະຊົງຊົວ ຫຼັງຈາກເສັດສິ້ນພິທີໃນການຮ່ວມງານນີ້ແລ້ວ ກໍຂໍເຊີນຊວນພຸດທະສາສະນິກະຊົນທັງຫຼາຍ ໂດຍສະເພາະພໍ່ແມ່ພີ່ນ້ອງທີ່ເດີນທາງມາທຳບຸນໃນມື້ນີ້ ໄດ້ຊົມສິລະປະການສະແດງຂອງນ້ອງນ້ອຍນັກຮຽນ ແລະ ສິລະປະຂອງຊາວໜຸ່ມສີ່ຄົນຂຸມເຮົາເນາະ. ອັນກໍຢ່າລືມຢ່າພາດໃນມື້ນີ້ ຫຼັງຈາກເສັດສິ້ນຮັບປະທານອາຫານແລ້ວ ກໍຂໍເຊີນຊວນເດີ ບັນດາແຂກບັນດາທ່ານທຸກທົ່ວໜ້າ ພີ່ນ້ອງຝັ່ງຊ້າຍ ແລະ ຝັ່ງຂວາ. ມື້ນີ້ກໍດີອົກດີໃຈຫຼາຍທີ່ໄດ້ເຫັນຫຼາຍໆພາກສ່ວນ ບໍ່ວ່າຈະເປັນການນຳຂັ້ນສູງຂອງເມືອງລະຄອນເພັງ ພ້ອມດ້ວຍຄະນະ ຈາກນັ້ນກໍມີທັງແຂກທີ່ເຊີນມາຈາກທາງຝັ່ງຊ້າຍເນາະ ທີ່ເປັນທາງນາຍົກ ອບຕ ເພິ່ນນຳ ພ້ອມດ້ວຍຄະນະໄດ້ມາຮ່ວມພິທີໃນງານມື້ນີ້ ກໍຂໍໃຫ້ ເບິດແລ້ວອັນນີ້.